ການຢ້ຽມຢາມຣັດເຊຍຂອງທ່ານປະທານປະເທດ ເສີມສ້າງສາຍພົວພັນມິດຕະພາບ. ສະບາຍດີ ທ່ານຜູ້ຊົມ ແລະ ທ່ານຜູ້ຟັງທີ່ເຄົາລົບ. ມື້ນີ້ພວກເຮົາຂໍນຳສະເໜີຂ່າວສຳຄັນ ແລະ ເປັນກຽດຢ່າງຍິ່ງ. ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງເຖິງສະຫະພັນຣັດເຊຍແລ້ວ. ການເດີນທາງຄັ້ງນີ້ແມ່ນຕອບສະໜອງຕາມຄຳເຊີນຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍ. ການຢ້ຽມຢາມຢ່າງເປັນທາງການຄັ້ງນີ້ ຊຶ່ງຈະມີຂຶ້ນແຕ່ວັນທີ 30 ກໍລະກົດ ຫາວັນທີ 1 ສິງຫາ 2025 ມີຈຸດປະສົງອັນສຳຄັນ ເພື່ອສືບຕໍ່ຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືທີ່ມີມາແຕ່ຍາວນານລະຫວ່າງສອງປະເທດ. ຄາດວ່າການພົບປະລະຫວ່າງຜູ້ນຳທັງສອງ ຈະເປັນໂອກາດສຳຄັນໃນການປຶກສາຫາລືກ່ຽວກັບການເສີມສ້າງການຮ່ວມມືໃນຂົງເຂດຕ່າງໆ ເປັນຕົ້ນແມ່ນ ດ້ານເສດຖະກິດ, ການເພີ່ມມູນຄ່າການຄ້າ ແລະ ການລົງທຶນຮ່ວມກັນ, ດ້ານການສຶກສາ ແລະ ວັດທະນະທຳ, ການແລກປ່ຽນນັກສຶກສາ ແລະ ພະນັກງານວິຊາການ, ດ້ານວິທະຍາສາດ ແລະ ເຕັກໂນໂລຊີ, ການຮ່ວມມືເພື່ອການພັດທະນາໃນດ້ານຕ່າງໆ. ນອກຈາກນີ້ຍັງມີການຄາດຄະເນວ່າ ຈະມີການປຶກສາຫາລືກ່ຽວກັບການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອສ້າງຜົນປະໂຫຍດຮ່ວມກັນ. ການຢ້ຽມຢາມຄັ້ງນີ້ສະແດງໃຫ້ເຫັນເຖິງຄວາມສຳຄັນທີ່ທັງສອງປະເທດມີໃຫ້ແກ່ກັນແລະກັນ, ເປັນການຢືນຢັນເຖິງຄວາມຕັ້ງໃຈທີ່ຈະຮ່ວມມືກັນຢ່າງໃກ້ຊິດໃນອະນາຄົດ. ທາງທີມງານຂອງພວກເຮົາຈະຕິດຕາມລາຍງານ ແລະ ນຳສະເໜີຄວາມຄືບໜ້າໃຫ້ທ່ານຊາບໃນໂອກາດຕໍ່ໄປ.